ອັນນີ້ຄືຕຳຫຍັງເກາະ ຕຳແພ. ໄມ້ ຫວາຍ ຫວາຍ ເຄືອຫວາຍເນາະ. ຕອນເຊົ້າກໍຕຳ ຕອນແລງກໍຕຳເນາະ. ອໍ ຕຳຕະຫຼອດ. ນີ້ ນ້ອງກໍຊິໄດ້ເມືອບ້ານເດ້ ເມືອບ້ານ ເມືອເຮືອນ. ໂອ້ຍ ເວົ້າຜິດທຸກຄົນເອີຍ. ອັນນີ້ຄື ເອົາ ທັກທາຍສະບາຍດີ FC ຄືເກົ່າທຸກຄົນ. ມື້ນີ້ບ່າວວົງກໍຊິໄດ້ພາ FC ເບິດທຸກຄົນໄປຮັບຊົມບັນຍາກາດທຳມະຊາດ ຫຼືວ່າໃນໝູ່ບ້ານຕະລິງທຸກຄົນ. ເປັນໝູ່ບ້ານທີ່ວ່າລຶກລັບ ເປັນໝູ່ບ້ານທີ່ຢູ່ຕິດກັບພູເຂົາທຸກຄົນເດີ. ຈັ່ງໃດກໍຝາກໄປຕິດຕາມຮັບຊົມນຳກັນວ່າຊິເປັນຈັ່ງໃດເນາະ. ນີ້ທຸກຄົນ ອັນນີ້ຄືບັນຍາກາດໃນໝູ່ບ້ານເລີຍທຸກຄົນ. ທາງນີ້ກໍເປັນພູເດ້ ເບິ່ງນີ້ ເປັນພູອ້ອມບ້ານເລີຍທຸກຄົນ. ທາງນີ້ກໍຈະເປັນທົ່ງນາເດ້ ທົ່ງນາ ແລ້ວກໍເຂົາເຈົ້າຈະປູກແບບເລົ້າເຂົ້າມາທຳອິດເລີຍທຸກຄົນ. ຖ້າຜູ້ໃດມາກໍຈະເຫັນເລົ້າເຂົ້າກ່ອນ ຫຼັງຈາກນັ້ນກໍຊິໄດ້ເຫັນບ້ານທຸກຄົນເລີຍ. ຈັ່ງໃດກໍບ່າວວົງກໍຊິໄດ້ເດີນທາງແລ້ວທຸກຄົນເດີ. ຕອນນີ້ກໍບ່າວວົງກໍຈະໄດ້ເດີນທາງແລ້ວທຸກຄົນເດີ ໄດ້ເດີນທາງໄປສູ່ໝູ່ບ້ານຕະລິງທຸກຄົນ. ເພາະວ່າບ່າວວົງກໍບໍ່ໄດ້ເລາະບັນຍາກາດໃນໝູ່ບ້ານຕະລິງດົນແລ້ວທຸກຄົນເດີ. ເບິ່ງເສັ້ນທາງກໍ ມັນກໍຊິຍາກແລ້ວທຸກຄົນເດີ ມັນເປັນຂີ້ຝຸ່ນຫຼາຍ. ຕອນນີ້ກໍ ໂອ້ ຊິຄ່ຳແລ້ວທຸກຄົນເດີ. ເບິ່ງບັນຍາກາດຕອນແລງໆ ມັນຊິຄ່ຳແລ້ວ ເພາະວ່າບ່າວວົງກໍຊິໄດ້ເລາະເບິ່ງເຂົາເຈົ້າມາແຕ່ໄຮ່ແຕ່ນາແຕ່ສວນທຸກຄົນເລີຍ. ເພາະວ່າຍາມນີ້ ຊ່ວງນີ້ກໍເປັນຊ່ວງທີ່ເຂົາເຈົ້າຖາງໄຮ່ທຸກຄົນ. ອັນໃດກໍຝາກໄປຕິດຕາມນຳກັນ. ນີ້ ຈຸດນີ້ກໍຄືຈຸດທີ່ເຂົາເຈົ້າປູກມັນຕົ້ນເດ້ ມັນຕົ້ນສຳປະຫຼັງ. ຖ້າຜູ້ໃດຢາກມາທ່ຽວມາຊົມບັນຍາກາດແບບນີ້ກໍມາທ່ຽວໄດ້ເດີທຸກຄົນເດີ. ທັກຫາບ່າວວົງໄດ້ ເພາະວ່າມີແຕ່ບັນຍາກາດແບບຢູ່ກັບທຳມະຊາດເລີຍທຸກຄົນ. ພຸ້ນ ເບິ່ງ ຟາກພຸ້ນນັ້ນກໍຈະເປັນຟາກບ້ານຕະລິງ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ລຶກລັບແຮງທຸກຄົນເລີຍ ເພາະວ່າມັນກໍບໍ່ມີສັນຍານ ເປັນໝູ່ບ້ານທີ່ວ່າບໍ່ມີສັນຍານໃດ. ຖ້າຜູ້ໃດໄປນີ້ ໂອ້ຍ ມິດຈີ່ຫຼີເລີຍທຸກຄົນເລີຍ ບໍ່ມີສັນຍານໂທ ສັນຍານເນັດບໍ່ມີເລີຍ. ຈັ່ງໃດກໍຝາກໄປຕິດຕາມຮັບຊົມນຳກັນ. ໃກ້ຊິຮອດໝູ່ບ້ານຕະລິງແລ້ວທຸກຄົນເລີຍ ກະບັງເອີນໄດ້ເຈີທີ່ຊາວບ້ານເຂົາເຈົ້າກຳລັງເອົາຢາງໂບງທຸກຄົນ. ນີ້ ເຂົາເຈົ້າເອົາຢາງໂບງ ເຂົາເຈົ້າກະເຮັດແບບເຮັດແຮງເອົາທຸກຄົນເລີຍ. ນີ້ ເອົາລົດ ຈັກລົດອີ່ຫຍັງກໍບໍ່ຮູ້ທຸກຄົນເລີຍ. ລົດກະລົດນ້ອງໃໝ່ເດ້ ມາຈາກຈີນ. ຊິໄດ້ເດີນທາງແລ້ວທຸກຄົນເລີຍ ຈະເດີນທາງເຂົ້າໝູ່ບ້ານພຸ້ນ. ຕອນນີ້ກໍຊິຮອດໝູ່ບ້ານແລ້ວ ກໍຄືໝູ່ບ້ານກໍ ມັນກໍເປັນຄຸ້ມໆເດ້ ທີ່ເຂົາເຈົ້າຢູ່ໄດ໋. ຟາກນັ້ນກໍເປັນພູເບິດ ອ້ອມບ້ານເລີຍ. ເອົາ ຕອນນີ້ກໍຊິຮອດບ້ານແລ້ວທຸກຄົນເດີ. ໂອ້ ຕອນນີ້ເຂົາເຈົ້າເຮັດຫຍັງ? ກະກຽມທຸກຄົນເດີ. ຈັ່ງໃດກະບ່າວວົງກະຊິໄດ້ເດີນທາງພຸ້ນແຫຼະທຸກຄົນເດີ ຊິໄດ້ເດີນທາງເຂົ້າສູ່ໝູ່ບ້ານຕະລິງ ເຂົ້າສູ່ໝູ່ບ້ານຕະລິງແຫຼະ. ເພາະວ່າກະເຫັນຄົນໃນເມືອງເຂົາເຈົ້າຊິເຮັດປ້າຍ ແລ້ວກະເຂົາຊິອັນນັ້ນເລືອກຕັ້ງທຸກຄົນເດ້ ເລືອກຕັ້ງປ່ອນບັດສະພາແຫ່ງຊາດ. ຕອນນີ້ບ່າວວົງກໍເຂົ້າທີ່ໝູ່ບ້ານແລ້ວທຸກຄົນເອີຍ. ເບິ່ງບັນຍາກາດໃນໝູ່ບ້ານ ຫຼັງຄາເຮືອນມີ ໂອ້ ແບບໃຫຍ່ໆເລີຍທຸກຄົນເອີຍ. ຫຼັງຄາຜູ້ໃດກໍມີແຕ່ຫຼັງຄາໃຫຍ່ເລີຍ. ແຈ່ມມະລິເນາະ ແຈ່ມມະລິ. ຈັກໂຕໝູ່ເຈົ້ານະ? ໂຕດຽວນີ້ຫວາ? ນຳໆ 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 ກໍຄືໂຕດຽວເດີທຸກຄົນເດີ ໄປເອົາເດີ. ອັນນີ້ກໍຄືເຮືອນເພິ່ນນະທຸກຄົນເດີ. ຫ້ອງນ້ຳນີ້ບໍ່ແລ້ວເນາະ. ອໍ ເກືອໝູຍາມແລງໆນະທຸກຄົນເດີ. ຈັ່ງໃດກໍຊິໄດ້ເລາະບັນຍາກາດຕໍ່ທຸກຄົນ. ມ່ວນໆ ບັນຍາກາດໃນໝູ່ບ້ານນີ້. ໂອ້ ທາງນັ້ນເຂົາເຈົ້າເປີດຕູ້ຢູ່ເດ້ ເປີດຕູ້ໜ້າຈະບໍ່ໄດ້. ນີ້ ບັນຍາກາດສຸດຍອດຫຼາຍທຸກຄົນເລີຍ. ນີ້ ໂອ້ ນີ້ຫຼັງຄາເຮືອນນີ້ກໍເປັນຫຼັງຄາທີ່ວ່າແບບດັ້ງເດີມຢູ່ທຸກຄົນເລີຍ. ນີ້ ບ້ານສວນອາຍະ ບ້ານສວນ ອັນນີ້ຄືຕຳຫຍັງເກາະ ຕຳແພ. ເລະແລມພໍ່ແມ່ປະ? ເຈົ້າກະລາກ ແຕ່ເວີຍກູຕຳລັງໂຮມ ອັນເດເລ ໄດ້ ຢາວຕຳລັງໂຮມໄປເຫຼືອໄດ້ ບໍ່ຈື່ອີກທຸກຄົນເອີຍ. ເອົາ ອັນນີ້ກໍຄືອາຍະເພິ່ນຕຳສິ້ນເດີທຸກຄົນເດີ. 4 ປີຈັ່ງໃດອາຍະ? ຮະ? 4 ປີຈັ່ງໃດ? ບໍ່ຮູ້ ບໍ່ຮູ້ຮອດປີເກີດຕົວເອງເນາະ. ເບິ່ງກຳກຶ ເບິ່ງກຳກຶ. ມັນກຶເທົ່າໃດ? ມັນກຶ 10 ປີ. 10 ປີ. ໂອ້ 19 ປີ. 19 ປີອາຍະເນາະ. 19 ປີເພິ່ນວ່າ. ຈົວ ຈົວເລີຍພໍ່ແມ່ ໄປເລີຍພໍ່ແມ່. ພໍ່ແມ່ໄປໃສພໍ່ແມ່ນະ? ຈະບອກຄືຈະຄືເນາະ. ອໍ ເຂົາເຮັດຫຍັງນະ? ເຂົາເຮັດດອງບໍ່? ນະຕະດອງມັນໃຈ ເນາະ ເຈົ້ານະກະດັກກະດັກຕິນະໂຈນະຕະ. ອັນນີ້ຄື ໂອ້ ກິນແບເນາະ. ອັນນີ້ຄືຕຳສິ້ນເດີທຸກຄົນເດີ ບໍ່ແມ່ນສິ້ນ ແພ. ໂອ້ຍ ແພເນາະ ຕຳແພ. ເພື່ອຊິແລ້ວນີ້ກໍພໍແຮງເນາະ. ປີໜຶ່ງບໍ່? ໄດ້ບໍ່ປີໜຶ່ງ? ເບິ່ນບໍ່ກະໝໍ ຈື່ປຣີນະ. ອໍ ບໍ່ຮອດເນາະ ປະມານ 4-5 ເດືອນກໍຊິແລ້ວແຫຼະທຸກຄົນເດີ. ເນາະ ອາຍະເພິ່ນວ່າ 19 ປີຂ້ອຍ ເພາະວ່າໃນຊົນນະບົດທຸກຄົນເຂົາເຈົ້າຈະບໍ່ຮູ້ ເກີດວັນເກີດຕົວເອງນະ ວັນເກີດ ແມ້ແຕ່ຈັດວັນເກີດກໍບໍ່ໄດ້ຈັດເລີຍນະ ສ່ວນຫຼາຍໃນຊົນນະບົດທຸກຄົນເອີຍ. ເອົາ ຈັ່ງໃດກໍຂໍໄປກ່ອນເດີ ຢາເດີ. ເອົາ ບັນຍາກາດໃນໝູ່ບ້ານທຸກຄົນເດີ ໂອ້ ສຸດຍອດຫຼາຍ. ຫຼັງຄາໃດຫຼັງຄານັ້ນ ມີແຕ່ເຮືອນແປ້ນນະທຸກຄົນເອີຍ ແຖວນີ້ນະ. ນີ້ ອັນນີ້ກໍໄປຕັກນ້ຳໄດ້ນີ້ ພຸ້ນ ນ້ຳບາດານຢູ່ພຸ້ນ. ເລ່ນບໍ່ຍາເປາະ? ຮະ? ເລ່ນ ບລອງເຈີ ກິນເຫຼົ້າແລ້ວ. ເປັນຫຼານຂອງເຮົາທຸກຄົນເດີ. ອັນນີ້ຄືຜູ້ບ່າວນ້ອຍເນາະ. ເຮັດຫຍັງນີ້ຜູ້ສາວ? ຮະ? ສາວຫຍັງເກາະອັນນີ້ນະ? ຮະ? ເນຍມືໄໝ? ເລງ. ເລງ. ຢູ່ໃສເຮືອນເຈົ້າ? ອັນນີ້ນີ້ ເຮືອນນີ້ບໍ່? ເລງຕະດືລະ. ໂອ້ ສາວເລງທຸກຄົນ. ເຈົ້າຊິເຮັດຫຍັງອັນນີ້ນະ? ອິມປິດ ຊິອາບນ້ຳ. ໂອ້ ຊິອາບ ເລງຕະດືລະ. ນ້ອງກໍຊິໄດ້ແບບວ່າ ຕໍ່ອັນນີ້ທຸກຄົນເອີຍ ຕໍ່ແລ້ວກໍພຸ້ນ ໄປພຸ້ນເດີ. ຊິຕໍ່ໄປຫ້ອງນ້ຳບໍ່? ສາວເລງເດີທຸກຄົນເອີຍ ໃນໝູ່ບ້ານປາລິງ. ຕອນນີ້ສາວເລງກະກຳລັງໂປມນ້ຳເດີທຸກຄົນເດີ. ໃນໝູ່ບ້ານນ້ອງນີ້ກະມີແຕ່ນ້ຳບາດານນີ້ເດ້. ນ້ອງຕໍ່ທໍ່ແລ້ວກີ້ນີ້ນະ ແຕ່ວ່າມັນກະ ມັນບໍ່ໄດ້ແໜ້ນ ກໍເລີຍນ້ອງກະປະມາຫາບນ້ຳນີ້. ເອົ້າ ຢອກຜູ້ສາວເນາະ ສາວເລງເນາະ. ຢອກເຈົ້າບໍ່? ຈັກຄຸ ສອງນີ້ບໍ່? ໂອ້ ທຸກຄົນເດີ ຢູ່ເຮືອນເຈົ້າບໍ່ມີນ້ຳບໍ່? ບໍ່ມີນ້ຳເນາະ ກໍເລີຍມາຕັກເອົາເດີທຸກຄົນເດີ. ເພາະວ່າຄືຊົນນະບົດເຂົາເຈົ້າຈະຕັກຈັ່ງຊີ້ແຫຼະ ຖ້າບໍ່ຕັກແບບນີ້ກໍຄືບໍ່ມີນ້ຳກິນ ບໍ່ມີນ້ຳໃຊ້ເລີຍເດ້. ບັນຍາກາດໃນໝູ່ບ້ານນີ້ກໍມ່ວນເດີທຸກຄົນເດີ ເບິ່ງ ມີແຕ່ທຳມະຊາດລ້ວນໆ ແຕ່ວ່າຫຼັງຄາໃຫຍ່ເດ້ ບາງຄົນກໍຫຼັງຄາໃຫຍ່ເດ້. ເບິ່ງ ທາງນັ້ນເຂົາເຈົ້າກໍເອົາຢາງບົງ ແລ້ວກໍໃຫ້ເຂົາເຈົ້າມາຂູດຢາງບົງ ເຂົາເຈົ້າໄປຕັດ ຫຼັງຈາກຕັດແລ້ວກໍຈ້າງຕໍ່ອີກເດ້ ໂລລະ ໂລເທົ່າໃດ? ຢູ່ບ້ານເຈົ້ານີ້ໂລເທົ່າໃດເຂົາຊື້? ເຂົາຈ້າງ ແມ່ນເຂົາຊື້ ເຂົາຈ້າງຕະລັງ ບໍ່ແມ່ນ 500 ບໍ່? 700. ເລັກກໍກວ່າ 700. ອໍ ຜູ້ໃດຂູດນະ ເອົາຢາງ ເອົາຢາງມັນນະ ມາ ແບບວ່າມາຕິດທຸກຄົນ ແລ້ວກໍໃຫ້ເຈົ້າຂອງທີ່ໄປຕັດຄືນ. ຢູ່ໃສຜູ້ສາວສາວເລັງ? ພຸ້ນ ສາວຫຍັງຫັ້ນນະ? ຫວານ. ສາວຫວານ. ອໍ ສາວສະເກັດ. ຮະ? ສະເກັດ. ສາວສະເກັດສອງຄົນບໍ່? ດຽວອາດຊິໄປຫາກ່ອນ ດຽວເດີທຸກຄົນເດີ. ຕຳເຂົ້າ. ເພາະວ່າຢູ່ໃນໝູ່ບ້ານນີ້ກໍຫຼາຍຄົນໄດ໋ ຜູ້ສາວໄດ໋ເນາະ ຫຼາຍໃນໝູ່ບ້ານເຈົ້າເນາະ ຜູ້ສາວເນາະ. ໂດຍ. ໂອ້ ທຸກຄົນເອີຍ. ນີ້ ນ້ອງກໍຊິໄດ້ເມືອບ້ານເດ້ ເວີນເມືອບ້ານ ເມືອເຮືອນ. ໂອ້ຍ ເວົ້າຜິດທຸກຄົນເອີຍ. ອັນນີ້ຄືເຮືອນຊານຂອງນ້ອງເລີຍເດີ. ນີ້ ເຮືອນຊານຂອງນ້ອງເລີຍທຸກຄົນເອີຍ ເຮືອນສາວລິງ. ນີ້ ເຮືອນຂອງເພິ່ນກໍແບບດັ້ງເດີມເດ້ ນີ້ທຸກຄົນເອີຍ ແບບດັ້ງເດີມເລີຍ. ໂອ້ຍ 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 ນີ້ ຄັນໄດທຸກຄົນຕ້ອງລະວັງໄດ໋ ຂຶ້ນໄດ໋ ຖ້າບໍ່ລະວັງນີ້ ຮຽບຮ້ອຍ ຕົກແນ່ນອນ. ກະຕິກຈະບໍ່ມີບໍ່ ກະຕິກນະ ມີແຕ່ເອົາໄວ້ແບບນີ້ແຫຼະເນາະ. ເອົາ ທຸກຄົນເອີຍ ອັນນີ້ກໍຄືເຮືອນສາວເລງເດີ. ເດີ ຈະໂດຍ ໂອ້ ອັນນີ້ຄືເອື້ອຍເຮົາເດີ. ນີ້ ອັນນີ້ຜັກຫຍັງ? ເຂົາເຈົ້າແຊ່ໄວ້ເດ້ ພີ່ນ້ອງເອີຍ ເຂົາເຈົ້າແຊ່ແລ້ວກະຊິເຮັດສົ້ມຜັກ. ຈັກມື້ແຊ່? ຈັກມື້ແຊ່ນີ້ນະ? ສິບຕະໄງ? ສອງມື້. ໂອ້ ສອງມື້ແລ້ວກໍເຮັດສົ້ມອີກ. ແຊບໆເດ້. ນີ້ມາພໍ້ອີ່ພໍ່ເພິ່ນນີ້. ເຮັດຫຍັງນີ້ພໍ່? ເຮັດຫຍັງນີ້? ປະແໜ. ປະແໜ. ຊິເຮັດໄມ້ພອຍເດີທຸກຄົນ. ອີ່ພໍ່ເພິ່ນກໍຕາກໄວ້ ໄມ້ພອຍກໍຄືປະແໜເນາະ. ອັນນີ້ໄມ້ ຫວາຍ ຫວາຍ. ເຄືອຫວາຍເນາະ. ທຸກຄົນເອີຍ ເອົາ ເພາະວ່າເພິ່ນກໍເຄີຍເຮັດມາແລ້ວ. ເຮັດຂາຍບໍ່? ບໍ່ໄດ້ຂາຍ. ຂາຍ ຂາຍ. ອັນໜຶ່ງເອົາເທົ່າໃດ ອັນໜຶ່ງນະ? ແພງແຫຼະ. 50 25 30 30 30. ຄິດວ່າ 100,000 ແພງ. ໂອ້ ກໍພໍຊື້ເນາະ ສ່ຳນັ້ນເນາະ. ແລ້ວກໍສົ່ງຢູ່ເມືອງບໍ່? ບໍ່ ເຮັດຢູ່ເຮືອນນີ້ເອີຍ. ຊື້ ອໍ ຢາ ຖ້າຜູ້ໃດຊື້ກໍເອົາເນາະ ຂາຍ. ຜູ້ໃດບໍ່ຊື້ກໍບໍ່ຂາຍເນາະ. ເອົາ ທຸກຄົນເດີ ເບິ່ງ ຍາວເຕີບເດ້ນີ້ ສ່ຳນີ້. ເອົາ ຂອບໃຈ ຂອບໃຈ ຢູ່ດີມີແຮງ. ເບິ່ງ ຕອນນີ້ກໍບ່າວວົງກໍຊິໄດ້ເລາະບັນຍາກາດໃນໝູ່ບ້ານທຸກຄົນເດີ. ພຸ້ນ ອັນນີ້ຄືຜູ້ສາວບໍ່? ຜູ້ສາວບໍ່ມາຕຳເຂົ້ານີ້ທຸກຄົນເອີຍ. ບັນຍາກາດຍາມແລງໆແບບນີ້. ແນວລາວກໍຕະລຸພຸ້ນລະ. ຮະ? ຜູ້ສາວບໍ່ແມ່? ຜູ້ສາວບໍ່? ຫວານ ຫວານ. ແອມອາຫານ. ຮະ? ແອມອາຫານ. ເຂົ້າຫຍັງອັນນີ້? ເຂົ້ານາ. ເຂົ້ານາ. ອໍ ເຂົ້ານາເດີທຸກຄົນເດີ. ບໍ່ໄດ້ເຂົ້າໂຮງສີເນາະ? ບໍ່ມີໂຮງສີ. ບໍ່ມີ ບໍ່ມີໂຮງສີທຸກຄົນເດີ. ຜູ້ສາວກໍໄປແລ້ວເນາະ. ກິນນ້ຳ. ຜູ້ສາວກິນນ້ຳ. ຈັກຄົນຜູ້ສາວ? ສອງ. ສອງຄົນ. ໂອ້ ທຸກຄົນເອີຍ ສອງຄົນ ຜູ້ສາວສອງຄົນ. ລູກໃຜ? ລູກເຈົ້ານີ້ນະ? ລູກເຈົ້າບໍ່? ຈັກຄົນຜູ້ສາວນະ? ຜູ້ໜຶ່ງ. ຜູ້ຍິງຜູ້ໜຶ່ງ. ຫຼານຜູ້ໜຶ່ງ. ອໍ ຢູ່ນີ້ ນອນນຳກັນຢູ່ນີ້. ເອົາ ທຸກຄົນເອີຍ ຄັນເພິ່ນລົງມາ ເຮົາກະຖາມເພິ່ນນະ ແຕ່ວ່າເພິ່ນບໍ່ລົງມາ ຈັກນອນແລ້ວບໍ່ຈັກເນາະ. ອັນນີ້ຄືບັນຍາກາດຍາມແລງໆເດີທຸກຄົນເດີ. ຜູ້ໃດມານີ້ແບບບໍ່ຜິດຫວັງເລີຍ. ໂອ້ ຕ້ອງໄດ້ຕຳເດີທຸກຄົນເດີ ເພາະວ່າເອື້ອຍເພິ່ນກໍບໍ່ມີໂຮງສີ ກໍເລີຍຕຳເອົາ. ຕອນເຊົ້າກໍຕຳ ຕອນແລງກໍຕຳເນາະ. ອໍ ຕຳຕະຫຼອດ. ສູ້ໆ ຈັ່ງໃດກໍຄືວິຖີຊີວິດໃນໝູ່ບ້ານເດີທຸກຄົນເດີ. ຖ້າບໍ່ຕຳບໍ່ເຮັດກໍບໍ່ໄດ້. ອັນນີ້ກໍໝູ່ເຈົ້າບໍ່? ອໍ ໄກ່ຢູ່ບ້ານເຈົ້າຍັງເນາະ? ຍັງເນາະ ໄກ່ເນາະ ຢູ່ບ້ານເຈົ້າເນາະ. ຢູ່ບ້ານເຮົານະ ລຽບຮ້ອຍ ພາກເຮັດແລ້ວ. ນີ້ພາກຈ້າຈະວິນເຮ. ນີ້ແຫຼະທຸກຄົນເອີຍ ວິຖີຊີວິດໃນໝູ່ບ້ານ ຖ້າບໍ່ຕຳ ຖ້າບໍ່ເຮັດກະບໍ່ໄດ້ກິນອີ່ຫຼີທຸກຄົນເອີຍ. ມັນກະບໍ່ໄດ້ສະດວກ ບໍ່ໄດ້ສະບາຍຄືຄົນໃນເມືອງດອກທຸກຄົນ. ແບບຊີວິດແບບດັ້ງເດີມແບບນີ້. ຖາງໄຮ່ແລ້ວບໍ່ແມ່ເຈົ້ານະ? ຖາງແລ້ວບໍ່? ຖາງໄຮ່ແລ້ວບໍ່? ອໍ ໄດ້ຍິນເຈົ້າວ່າ ບໍ່ແມ່ນລູກເຈົ້າເນາະ? ຫຼານ. ຫຼານ ແຕ່ວ່າພໍ່ແມ່ເສຍແລ້ວ. ເສຍ. ໂອ້ ຢູ່ນຳເຈົ້າ. ແຕ່ນ້ອຍໆບໍ່? ແຕ່ນ້ອຍໆເນາະ. ແມ່ແຕ່ນັ້ນ. ໄດ້ສ່ຳນີ້. ອັນນີ້ຜູ້ໃດນີ້? ອໍ ລູກໃນບ້ານນີ້ເນາະ. ໂອ້ ທຸກຄົນເດີ ແຕ່ວ່າເພິ່ນກໍບໍ່ໄດ້ລົງມາແຫຼະ ອາຍແລ້ວ ອາຍກ້ອງແລ້ວ ບໍ່ກ້າເນາະ. ເອົາ ຝາຟືນບັດນີ້ທຸກຄົນເອີຍ ຝາຟືນນະ ຟືນນີ້ກໍຟືນຍັງໂບ່ງເດ້. ເອົາ ໜຶ່ງ ສອງ ສາມ ເອົາ ຝາແລ້ວແມ່ ຕ້ອມ ນີ້ ໂອ້ ທຸກຄົນເອີຍ ຖ້າຜູ້ໃດບໍ່ຊຽນນີ້ກະລຽບຮ້ອຍແລ້ວ ບໍ່ຖືກຮອດໄມ້. ໂອ້ ບໍ່ຖືກເລີຍເນາະ ມັນນ້ອຍໂພດບໍ່ຈັກນີ້. ຫຼັງຈາກຜ່າແລ້ວກໍຊິໄດ້ເອົາຂຶ້ນເຮືອນທຸກຄົນເອີຍ ເພາະວ່າມັນໃຫຍ່ໂພດ ຕ້ອງໄດ້ຜ່າເດ້. ຕອນເຊົ້າກໍຜ່າ ຕອນແລງກໍຜ່າ ຖ້າມັນໝົດຕອນໃດກໍຜ່າຕອນນັ້ນທຸກຄົນ. ບໍ່ງາມເນາະ ເອົາຕົວໃໝ່ ເລືອກຕົວໃໝ່. ຕົບ ທຸກຄົນເອີຍ ຕົບ ນີ້ ຕົວນີ້ກໍຄືງາມເລີຍໄດ໋ ງາມເລີຍຕົວນີ້ທຸກຄົນເອີຍ. ໂອ້ ອັນນີ້ແຫຼະຢາງໂບ່ງທີ່ເຂົາເຈົ້າແບບມັກຂູດ ສ່ວນຫຼາຍເຂົາເຈົ້າຈະເອົາໄປເຮັດຟືນທຸກຄົນນີ້ ເພາະວ່າຫາຟືນມັນຍາກ ແຕ່ວ່າຕົ້ນໄມ້ແຖວນີ້ມັນຫຼາຍຢູ່ ແຕ່ວ່າເອົາຟືນຢາງໂບ່ງນັ້ນແບບ ເວລາເຮົາດັງມັນຕິດກວ່າ ມັນໄໝ້ກວ່ານະ. ບັນຊວນພໍ່ເຖົ້າ ໜາວຫວາ? ໜາວເນາະ ໜາວເນາະ. ເບິ່ງ ຜິງໄຟທຸກຄົນເອີຍ. ອ້າວ ອີຫຍັງ ເຮັດຫຍັງອັນນີ້? ຈວງ ຈວງ ເຮັດຂວານເນາະ ຂວານ ຂວານ ອັນນີ້ຄື ແລ້ວກະທາງໄຮ່ ແລ້ວກະເອົາຕົວນີ້ທຸກຄົນ ເອົາຕົວນີ້ ບັກໄມ້ ບັກໄມ້ເນາະ. ຄັນຜ່າກໍບໍ່ໄດ້ ບໍ່ໄດ້ ບໍ່ໄຫວເນາະ ບໍ່ໄຫວ. ຄັນຕົວນີ້ລະລົ້ມແລ້ວເນາະ. ໃຫຍ່ສ່ຳຄຸກໍໄດ້ສ່ຳນີ້ເນາະ. ເອີ ສ່ຳອຸ້ມກໍໄດ້. ອຸ້ມໜຶ່ງກໍໄດ້. ອຸ້ມນີ້ແຫຼະ. ໂອ້ ທຸກຄົນເອີຍ ແຕ່ຕານະ ເຫຼືອເອົາຕອນຕາໄກກັນເອົາກັນ. ແມ່ນ ຈະຟາດກັນແຫຼະ. ອັນນີ້ຄືຊິເຮັດຂວັນເດ້ທຸກຄົນເອີຍ ຮອດຍາມທາງໄຮ່ແລ້ວກະຕ້ອງເຮັດກະກຽມໄວ້ເນາະ. ໂອ້ ພໍ່ເຖົ້າເອີຍ ແລ້ວທາງກະບັກໄມ້ ແລ້ວທາງກະບັກໄມ້ອີກເນາະ ແລ້ວບັກ ຈູດເນາະ ຈູດ ສັກເຂົ້າ ສັກເຂົ້າເນາະ. ບໍ່ໄດ້ຮື້ບໍ່? ບໍ່ໄດ້ຮື້ບໍ່? ຕ້ອງໄດ້ຮື້ກ່ອນເນາະ. ຫຼັງຈາກຮື້ແລ້ວກະແລ້ວ ບາດນີ້ສຳເລັດ ຝົນຕົກແລ້ວກະສັກເລີຍເນາະ. ເອີ ທຸກຄົນເອີຍ ອັນນີ້ຄືວິຖີຊີວິດທຸກຄົນເອີຍ ວິຖີຊີວິດໃນໝູ່ບ້ານ ຖ້າວ່າບໍ່ເຮັດກໍບໍ່ໄດ້ກິນດີເດ້ ຕ້ອງກະກຽມໄວ້. ບໍ່ໄດ້ກິນ ຕ້ອງກະກຽມໄວ້ເນາະ. ບໍ່ໄດ້ ນອນ ຄືນລະນອນ ຄືນລະນອນ ບໍ່ໄດ້ ບໍ່ໄດ້ກິນຫຍັງເນາະ ບໍ່ໄດ້ກິນຫຍັງ. ໂອ້ ທຸກຄົນເອີຍ ບໍ່ໄດ້ຫາເງິນໄດ້ຄຳ ເອົາ ເອົາ ຢູ່ດີມີແຮງພໍ່ເຖົ້າເອີຍ. ບັນ ຊວນໄດ້ໄໝເຖົ້າ? ຮູ້ຈັກພາສາລາວບໍ່? ໂອ້ ບໍ່ຮູ້ຄຳລາວ ບໍ່ຮູ້ຄຳລາວ ແຕ່ຕຳອັນນີ້ຮູ້ເນາະ ຕຳອັນນີ້ກໍບໍ່ຮູ້. ແມ່ນຫຍັງອັນນີ້ ແພບໍ່? ແພບໍ່ອັນນີ້ນະ? ແພ ແພ ເອີ ແພ ຊິເຮັດໄວ້ລູກສາວຊິເອົາຜົວເນາະ ແມ່ນບໍ່? ເຮົາໄປມັກອັນລະເຈົ້າ. ເອີ ມີດອກຄົນມັກ ຜູ້ບ່າວຝັ່ງໄທ ໄທໂຕ. ລູກສາວແມ່ເຖົ້ານະໄປແລ້ວ ເຂົ້າເມືອງ ໄປເມືອງ. ອໍ ໄປເມືອງແລ້ວ ໄປຊື້ຫຍັງ? ໄປຊື້ຂອງກິນບໍ່? ໄປໂລ ມາໝູດເມືອກ ເກາະເມືອກ. ອໍ ເຂົ້າເມືອງເນາະ ໄປເລາະ ໄປທ່ຽວ ໄປທ່ຽວ. ອໍ ແມ່ນມີນັດກັບຜູ້ບ່າວແລ້ວ. ແລ້ວ ທຸກຄົນເອີຍ ເອົາ ອັນນີ້ຄືຫຼັງຈາກທາງໄຮ່ ຫຼືວ່າມາແຕ່ໄຮ່ແຕ່ນາ ແລ້ວກໍຕ້ອງໄດ້ພັກຜ່ອນ ແລ້ວກໍຕຳຊີ້ນ ທຸກຄົນເອີຍ. ອັນນີ້ຄືບັນຍາກາດຍາມແລງໆ. ນີ້ ເລະລະ ເຈົ້າເດີນລະ ຖືຫຍັງນະ? ໂອ້ຍ ປົບແລ້ວທຸກຄົນເອີຍ ມາແຕ່ໄຮ່ມາແຕ່ນາໄດ໋ ນີ້ ມາແຕ່ທາງໄຮ່ແລ້ວບໍ່ຈັກນີ້ ປົບແລ້ວທຸກຄົນເອີຍ. ໂອ້ ຜູ້ສາວປົບແລ້ວທຸກຄົນ ຜູ້ສາວເຂດນີ້ບໍ່ເຄີຍເຂົ້າກ້ອງເດ້. ເອົາ ຈັ່ງໃດກໍບ່າວວົງກໍຊິໄດ້ກັບແລ້ວທຸກຄົນເອີຍ ຊິໄດ້ກັບບ້ານແລ້ວ ເພາະວ່າຕອນນີ້ມັນກໍຊິຄ່ຳຊິມືດແລ້ວ. ແຕ່ວ່າບັນຍາກາດຢູ່ໃນໝູ່ບ້ານນີ້ ໂອ້ ມ່ວນເດ້ທຸກຄົນເດ້. ເອົາ ສູ້ເຂົ້າໄປເຈົ້າ. ເອົາ ກັບບ້ານກ່ອນທຸກຄົນເດີ. ທຸກຄົນ ຕອນນີ້ບ່າວວົງກໍຊິໄດ້ກັບບ້ານແລ້ວທຸກຄົນ ຊິໄດ້ກັບບ້ານກັບຊ່ອງ ເພາະວ່າຕອນນີ້ມັນກໍຊິຄ່ຳຊິມືດແລ້ວທຸກຄົນ. ຈັ່ງໃດຄລິບນີ້ກໍຝາກໄປຕິດຕາມຮັບຊົມ ຝາກກົດໄລກົດແຊ ຝາກໃຫ້ກຳລັງໃຈບ່າວວົງໄດ້ເຮັດຄລິບຕໍ່ໄປທຸກຄົນ ໄດ້ສູ່ໃຫ້ FC ທຸກຄົນໄດ້ຮັບຊົມໄດ້ຮັບຟັງຄລິບຕໍ່ໄປທຸກຄົນ. ຄລິບນີ້ຂໍປິດໄວ້ເທົ່ານີ້ກ່ອນ.